ສຸກສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພໍ້ກັບຊ່ອງແອັບເປິ້ນແຊນແນວເນາະ. ຖືວ່າມື້ນີ້ບ່າວເປິ້ນຊິພາພໍ່ແມ່ພີ່ນ້ອງມາກິນຕຳບັກຫຸ່ງເນາະ. ມາເດີ ມາກິນຕຳບັກຫຸ່ງນຳກັນເດີພໍ່ແມ່ພີ່ນ້ອງ. ຫຼັງຈາກຂຶ້ນແຕ່ໄຖນາຕອນບ່າຍ ຕອນທ່ຽງເນາະ, ອາຫານເຮົາກໍຊິມີຕຳບັກຫຸ່ງ. ຕອນນີ້ເຊຟກຳລັງປຸງຕຳບັກຫຸ່ງຢູ່ເນາະ. ເຊຟກໍເຊຟໄວລຸ້ນເນາະ ຜູ້ບ່າວ. ຂອງກິນກໍຊິມີລາບໝູເນາະ, ຜັກກາດກິນກັບເນາະ, ຜັກກາດນ້ອຍ. ມາເດີ ມາກິນເຂົ້າທ່ຽງນຳກັນເດີ ພໍ່ແມ່ພີ່ນ້ອງເດີ. ກຳລັງປຸງຕຳບັກຫຸ່ງເນາະ, ອົດໃຈລໍຈັກໜ້ອຍ. ຖ້າເຊຟເພິ່ນປຸງຕຳບັກຫຸ່ງແລ້ວເນາະ. ຜູ້ຢາກກໍຢາກເນາະ, ອົດໃຈລໍ ອົດໃຈລໍ. ອັນນີ້ກໍຄືແມ່ນສະພາບທົ່ງໄຮ່ທົ່ງນາບ້ານເຮົາເນາະ ພໍ່ແມ່ພີ່ນ້ອງ. ປ້າ ລົມພັດເຢັນໆ. ເອົາ ຄັ້ນ ເຊຟຄັ້ນ. ໜ້າຕາກໍຖືວ່າໄດ້ເນາະ, ແຕ່ວ່າລົດຊາດຊິເປັນຈັ່ງໃດບໍ່ຮູ້ເນາະ. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນເດີ, ກິນເຂົ້າທ່ຽງນຳກັນເດີ. ຖືວ່າແຊບຫຼາຍເນາະ. ເອົາ ກໍຊິປິດຄລິບໄວ້ພຽງສ່ຳນີ້ເນາະ. ຖືວ່າສຸດທ້າຍນີ້ກໍບໍ່ມີຫຍັງຫຼາຍ, ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ກົດກະດິ່ງການແຈ້ງເຕືອນໃຫ້ບ່າວເປິ້ນແດ່ເດີ.